ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ປະຈຳວັນທີ 8 ມີນາ 2025 ເຊິ່ງກົງກັບວັນແມ່ຍິງສາກົນຄົບຮອບ 115 ປີ. ພົບກັບຂ້າພະເຈົ້າ ສຸລິວັນ ພົນຢ້ຽມ ແລະ ດວງວິເສດ ມິດທະຍາພອນ. ເຈົ້າ, ເຊິ່ງວ່າຂ່າວເຊົ້າຂອງພວກເຮົາໃນມື້ນີ້ກໍມີຫຼາກຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ, ໂດຍສະເພາະກໍແມ່ນການສະເຫຼີມສະຫຼອງຂອງເອື້ອຍນ້ອງແມ່ຍິງແຕ່ລະກະຊວງ ແລະ ບັນດາອົງການຈັດຕັ້ງຕ່າງໆ, ເຊິ່ງກໍໄດ້ມີການຈັດກິດຈະກຳຫຼາກຫຼາຍກິດຈະກຳ, ບໍ່ວ່າຈະເປັນການປາຖະກະຖາ ແລ້ວກະກິດຈະກຳອື່ນໆ, ບໍ່ວ່າຈະເປັນການຍ່າງເພື່ອສຸຂະພາບ ເຈົ້າ ແລະ ອື່ນໆ. ເຊິ່ງວ່າຂ່າວເຊົ້າຂອງພວກເຮົາກໍມີມານຳສະເໜີ ແລະ ພິເສດຂ່າວເຊົ້າມື້ນີ້ກໍແມ່ນມາສະເຫຼີຍຜູ້ທີ່ໄດ້ຮັບລາງວັນ ເຈົ້າ ການຖາມຕອບກິດຈະກຳຂອງຂ່າວເຊົ້າອະລຸນວັນໃໝ່ຂອງພວກເຮົາ ເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເຊິ່ງພວກເຮົາຈະມາສະເຫຼີຍວ່າຜູ້ໃດເປັນຜູ້ໂຊກດີໃນມື້ນີ້. ທຳອິດນີ້ພວກເຮົາຈະໄປຕິດຕາມທີ່ລັດຖະບານລາວໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ເພື່ອບູລະນະ ແລະ ສ້ອມແປງຂົວທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ມູນຄ່າເກືອບ 2,000 ລ້ານເຢນ ຫຼື ປະມານ 10 ລ້ານກວ່າໂດລາສະຫະລັດ. ພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ, ເຊິ່ງເປັນໂຄງການພັດທະນາເສດຖະກິດ ແລະ ສັງຄົມ ເພື່ອສະໜອງອຸປະກອນ ແລະ ກົນຈັກຕ່າງໆ ສຳລັບບູລະນະ ແລະ ສ້ອມແປງຂົວໃນ ສປປ ລາວ ທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດເກືອບ 2,000 ລ້ານເຢນ ຫຼື ປະມານ 10 ກວ່າລ້ານໂດລາສະຫະລັດ ມີຂຶ້ນໃນຕອນບ່າຍຂອງວັນທີ 6 ມີນາທີ່ຜ່ານມາ ທີ່ກະຊວງການຕ່າງປະເທດ. ຕາງໜ້າລັດຖະບານລາວຮ່ວມລົງນາມໂດຍທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນລົງນາມໂດຍທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດແຫ່ງຍີ່ປຸ່ນປະຈຳລາວ, ໂດຍມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ໂຄງການຊ່ວຍເຫຼືອດັ່ງກ່າວເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຝ່າຍລາວ ໃນການຈັດຕັ້ງປະຕິບັດເປົ້າໝາຍໃນການຫັນຈາກປະເທດບໍ່ມີຊາຍແດນຕິດກັບທະເລ ກາຍເປັນການເຊື່ອມຈອດ ສປປ ລາວ ອອກສູ່ພາກພື້ນ ແລະ ສາກົນ, ໂດຍສະເພາະກໍແມ່ນເພື່ອປັບປຸງຟື້ນຟູ ແລະ ຍົກລະດັບຄຸນນະພາບຂົວແຫ່ງຕ່າງໆ ພາຍໃນ ສປປ ລາວ ທີ່ເປ່ເພ ເນື່ອງຈາກໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດທີ່ເກີດຂຶ້ນ, ເປັນຕົ້ນກໍແມ່ນແຜ່ນດິນໄຫວ, ພາຍຸ ແລະ ນ້ຳຖ້ວມ, ເຊິ່ງເຮັດໃຫ້ພື້ນຖານໂຄງລ່າງຂອງບັນດາຕົວເມືອງ ແລະ ການຄົມມະນາຄົມຂົນສົ່ງເປ່ເພເສຍຫາຍ. ໃນໄລຍະຜ່ານມາ, ລັດຖະບານຍີ່ປຸ່ນໄດ້ໃຫ້ຄວາມສຳຄັນເອົາໃຈໃສ່ ແລະ ໃຫ້ການສະໜັບສະໜູນວຽກງານກໍ່ສ້າງພື້ນຖານໂຄງລ່າງຂອງ ສປປ ລາວ, ໂດຍສະເພາະກໍແມ່ນຂົວຂ້າມນ້ຳຂອງແຫ່ງທີ 2, ຂົວປາກເຊ, ໂຄງການປັບປຸງເສັ້ນທາງເລກ 9, ເສັ້ນທາງເລກທີ 1 ນະຄອນຫຼວງວຽງຈັນ ແລະ ໂຄງການອື່ນໆ ອີກຫຼາຍໂຄງການ. ສະນັ້ນ, ການຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນຍີ່ປຸ່ນໃນຄັ້ງນີ້ຈຶ່ງມີຄວາມໝາຍສຳຄັນທີ່ສຸດໃນການຊ່ວຍເຫຼືອສະໜອງເຄື່ອງກົນຈັກທີ່ທັນສະໄໝໃຫ້ແກ່ລັດຖະບານລາວ ເພື່ອຍົກລະດັບຄຸນນະພາບ ແລະ ປະສິດທິພາບຂອງວຽກງານບູລະນະສ້ອມແປງຂົວທາງໃຫ້ມີຄວາມສະດວກ, ວ່ອງໄວ, ມີປະສິດທິພາບ ແລະ ເປັນມິດຕໍ່ສິ່ງແວດລ້ອມຍິ່ງຂຶ້ນ. ພ້ອມນີ້, ໂຄງການດັ່ງກ່າວຍັງເປັນການປະກອບສ່ວນສຳຄັນເຂົ້າໃນການຍົກລະດັບເສັ້ນທາງຫຼວງແຫ່ງຊາດໃຫ້ສາມາດຮອງຮັບການໄປມາຫາສູ່, ການບໍລິການຂົນສົ່ງສິນຄ້າ ແລະ ການບໍລິການການທ່ອງທ່ຽວກັບປະເທດເພື່ອນບ້ານໃກ້ຄຽງ ກໍຄືໃນພາກພື້ນ, ພ້ອມທັງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາດ້ານເສດຖະກິດສັງຄົມຂອງ ສປປ ລາວ, ໂດຍສະເພາະກໍແມ່ນປະຊາຊົນທີ່ຢູ່ເຂດຫ່າງໄກສອກຫຼີກ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ໃນຕອນເຊົ້າວັນທີ 6 ມີນາ 2025 ທີ່ຫໍປະຊຸມແຫ່ງຊາດ, ຄະນະບໍລິຫານງານສະຫະພັນແມ່ຍິງ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຮ່ວມກັບຄະນະບໍລິຫານງານສະຫະພັນແມ່ຍິງ ກະຊວງພາຍໃນ ແລະ ຄະນະບໍລິຫານງານສະຫະພັນແມ່ຍິງ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 115 ປີ. ໂດຍການໃຫ້ກຽດເຂົ້າຮ່ວມຂອງປະລິນຍາເອກ ບົວຄົງ ນາມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາທ່ານພັນລະຍາການນຳຂັ້ນສູງ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງການສຳນັກງານນາຍົກລັດຖະມົນຕີ, ຄະນະບໍລິຫານງານສະຫະພັນແມ່ຍິງ ພ້ອມດ້ວຍແຂກຖືກເຊີນ. ຈຸດປະສົງເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ. ໃຫ້ເປັນຂະບວນການຟົດຟື້ນ, ມ່ວນຊື່ນ, ຮັດແໜ້ນຄວາມສາມັກຄີ ແລະ ແລກປ່ຽນບົດຮຽນເຊິ່ງກັນ ແລະ ກັນ, ທັງຫວນຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນ ກໍຄືຜົນງານການເຄື່ອນໄຫວ, ມູນເຊື້ອອັນດີງາມ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງສາກົນ ແລະ ແມ່ຍິງລາວຕະຫຼອດໄລຍະທີ່ຜ່ານມາ. ໃນໂອກາດນີ້, ທ່ານນາງ ບຸນໜັກ ດາລາງາແກ້ວ ຮອງລັດຖະມົນຕີ, ຮອງຫົວໜ້າຫ້ອງການສຳນັກງານນາຍົກລັດຖະມົນຕີ, ປະທານຄະນະບໍລິຫານງານສະຫະພັນແມ່ຍິງ ສຳນັກງານນາຍົກລັດຖະມົນຕີ ກໍໄດ້ໃຫ້ກຽດນຳສະເໜີປະຫວັດມູນເຊື້ອ ແລະ ຄວາມເປັນມາຂອງວັນແມ່ຍິງສາກົນ, ເຊິ່ງທ່ານໄດ້ກ່າວວ່າ ວັນທີ 8 ມີນາ ແມ່ນ ເຫດການການເມືອງທີ່ສຳຄັນ, ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງ ເພື່ອປົດປ່ອຍຕົນເອງ ແລະ ທວງໃຫ້ຄວາມສິດສະເໝີພາບກັບຊາຍ. ວັນແມ່ຍິງສາກົນກຳເນີດເກີດຂຶ້ນໃນທ່າມກາງທີ່ສະພາບເສດຖະກິດຂອງສັກດີນາ ແລະ ນາຍທຶນຂະຫຍາຍຕົວ, ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ຖືກດູໝິ່ນ, ປະນາມ, ຖືເປັນສິນຄ້າ, ເປັນເຄື່ອງຫຼິ້ນ, ຖືກທຸບຕີ, ຂົ່ມຂືນ, ທຳຊຳເລົາ, ບໍ່ໄດ້ຮັບການເອົາໃຈໃສ່, ເບິ່ງແຍງດູແລຈາກສັງຄົມ, ເຮັດວຽກຫຼາຍຊົ່ວໂມງ, ແຕ່ໄດ້ຮັບຄ່າຈ້າງແຮງງານລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຕໍ່ສະພາບດັ່ງກ່າວ, ກຳມະກອນແມ່ຍິງຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ໂຮມຊຸມນຸມປະທ້ວງ ແລະ ຄັດຄ້ານຕໍ່ການຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກທີ່ບໍ່ຮັບປະກັນສຸຂະພາບ. ເຊິ່ງວັນທີ 8 ມີນາ 1908 ແມ່ຍິງໄດ້ເດີນຂະບວນຢູ່ເມືອງນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການກົດຂີ່ຂູດຮີດເດັກ, ທວງໃຫ້ແມ່ຍິງມີສິດອອກສຽງເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ. ການເດີນຂະບວນປະທ້ວງໃນຄຳຂວັນເຂົ້າຈີ່ ແລະ ດອກກຸຫຼາບ. ປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ທີ່ປະເທດແດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດ. ກອງປະຊຸມໄດ້ຮັບຮອງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ໃນພິທີຍັງໄດ້ຈັດເວທີສົນທະນາແລກປ່ຽນບົດຮຽນໃນສາມຫົວຂໍ້ຄື ແມ່ຍິງກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ເຊິ່ງສະເໜີໂດຍຜູ້ຕາງໜ້າຄະນະບໍລິຫານງານສະມາຊິກແມ່ຍິງກະຊວງພາຍໃນ, ການສ້າງລາຍຮັບເສີມໃຫ້ຄອບຄົວຈາກສະມາຊິກສະຫະພັນແມ່ຍິງຫ້ອງການສຳນັກງານນາຍົກ ແລະ ການເຂົ້າເຖິງແຫຼ່ງທຶນຂະໜາດນ້ອຍ ແລະ ຂະໜາດກາງ SME ຈາກທະນາຄານລາວ-ຫວຽດນາມ ແລະ ທະນາຄານອິນໂດຈີນ. ໄປເບິ່ງຕໍ່ທີ່ສະຫະພັນແມ່ຍິງ ທາງອົງການໄອຍະການປະຊາຊົນເລົ່າຄືນມູນເຊື້ອວັນແມ່ຍິງສາກົນ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ຄົບຮອບ 115 ປີ. ໃນຕອນເຊົ້າຂອງວັນທີ 7 ມີນາ 2025 ຄະນະບໍລິຫານງານສະຫະພັນແມ່ຍິງ ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປາຖະກະຖາ ໂດຍການເປັນປະທານຂອງທ່ານນາງ ພອນທິບ ສາວະລີ ປະທານສະຫະພັນແມ່ຍິງ ອົງການໄອຍະການປະຊາຊົນສູງສຸດ, ເຊິ່ງທ່ານໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນແມ່ຍິງສາກົນ, ບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມລະດັບຕ່າງໆ ກ່ຽວກັບແມ່ຍິງສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານບາງດ້ານທີ່ມີຜົນສຳເລັດໃນປີ 2024 ເຊິ່ງທ່ານປະທານໄດ້ຊີ້ໃຫ້ເຫັນມູນເຊື້ອປະຫວັດສາດ ແລະ ການເຄື່ອນໄຫວຂະບວນການຂອງແມ່ຍິງທົ່ວໂລກ, ພາກພື້ນອາຊຽນ ແລະ ການເຄື່ອນໄຫວເຂົ້າຮ່ວມຂະບວນການດັ່ງກ່າວຂອງສະຫະພັນແມ່ຍິງລາວໃນແຕ່ລະໄລຍະ ແລະ ຫວນຄືນປະຫວັດສາດອັນດຸໝັ່ນ ແລະ ກ້າຫານຂອງເອື້ອຍນ້ອງແມ່ຍິງຂອງ ສປປ ລາວ ໃນການປະກອບສ່ວນພາລະກິດສ້າງສາ ແລະ ພັດທະນາປະເທດຊາດຢ່າງບໍ່ຢຸດຢັ້ງ. ພ້ອມນີ້ກໍຍັງເປັນຕົວແບບໃນການຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາ ໃຫ້ເປັນທີ່ເອກອ້າງທະນົງໃຈທັງໃນພາກພື້ນ ແລະ ສາກົນ, ເຊິ່ງຍາມໃດພັກ ແລະ ລັດຖະບານກໍເຫັນໄດ້ຄວາມສຳຄັນໃນວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ເຫັນໄດ້ຄວາມສະເໝີພາບຍິງຊາຍ ດ້ວຍການສ້າງ ແລະ ປັບປຸງກົດໝາຍ ແລະ ອົງການຈັດຕັ້ງທີ່ກ່ຽວຂ້ອງກ່ຽວກັບວຽກງານດັ່ງກ່າວ ແຕ່ສູນກາງລົງຮອດທ້ອງຖິ່ນ. ພ້ອມນີ້ກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມ, ສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ເອື້ອຍນ້ອງແມ່ຍິງໄດ້ຮັບການບັນຈຸຊັບຊ້ອນໃນຕຳແໜ່ງທີ່ສຳຄັນຕ່າງໆ ທຽບເທົ່າເພດຊາຍ. ຍິ່ງໄປກວ່ານັ້ນ, ຍັງໃຫ້ໂອກາດເອື້ອຍນ້ອງແມ່ຍິງເຂົ້າຮ່ວມຢ່າງເປັນເຈົ້າການໃນບັນດາແຜນງານ, ໂຄງການ ແລະ ກິດຈະກຳຕ່າງໆ ແລະ ມີຜົນສຳເລັດຢ່າງສະຫງ່າງາມ. ໃນໂອກາດນີ້, ສະຫະພັນແມ່ຍິງຍັງໄດ້ມີກິດຈະກຳຖາມຕອບຄວາມຮູ້ຮອບຕົວ, ຄວາມຮູ້ກ່ຽວກັບວຽກງານແມ່ຍິງ ແລະ ປະຫວັດມູນເຊື້ອວັນແມ່ຍິງສາກົນ ດ້ວຍບັນຍາກາດທີ່ເບີກບານມ່ວນຊື່ນ. ທ່ານຜູ້ຊົມ, ວັນແມ່ຍິງສາກົນ 8 ມີນາ ເປັນວັນສຳຄັນໃນການຕໍ່ສູ້ເພື່ອສິດສະເໝີພາບ, ສິດໃນການພັດທະນາຂອງແມ່ຍິງໃນທົ່ວໂລກ. ວັນແມ່ຍິງສາກົນເກີດຂຶ້ນຈາກກຳມະກອນຍິງໃນໂຮງງານຜະລິດແຜ່ນແພຢູ່ນິວຢອກ, ສະຫະລັດອາເມລິກາ ລຸກຮືຂຶ້ນປະທ້ວງໃຫ້ນາຍຈ້າງເພີ່ມຄ່າແຮງງານໃຫ້ ແລະ ຮຽກຮ້ອງສິດຂອງເຂົາເຈົ້າ. ຂະບວນການຕໍ່ສູ້ຂອງແມ່ຍິງໄດ້ສືບຕໍ່ຂະຫຍາຍຕົວ. ໃນປີ 1907 ແມ່ຍິງເຮັດວຽກໃນໂຮງງານຜະລິດແຜ່ນແພຊິຄາໂກ, ສະຫະລັດອາເມລິກາ ບໍ່ສາມາດທົນຕໍ່ການຂົ່ມເຫງ, ການກົດຂີ່, ການລ່ວງລະເມີດຂອງນາຍຈ້າງທີ່ໃຊ້ພວກເຂົາຄືທາດ. ແມ່ຍິງເຫຼົ່ານີ້ເຮັດວຽກໜັກຫຼາຍ, ມື້ລະ 16 ຫາ 17 ຊົ່ວໂມງຕໍ່ມື້ ໂດຍບໍ່ມີວັນຢຸດ, ບໍ່ມີການປະກັນໄພແຮງງານໃດໆ ໃນເວລາບາດເຈັບ ແລະ ລົ້ມຕາຍ, ແຕ່ໄດ້ຮັບຄ່າຈ້າງພຽງເລັກນ້ອຍ ແລະ ຖ້າຖືພາກໍຖືກໄລ່ອອກ. ຕໍ່ກັບສະພາບການດັ່ງກ່າວ ໄດ້ເຮັດໃຫ້ແມ່ຍິງຮຽກຮ້ອງໃຫ້ນາຍຈ້າງຫຼຸດຜ່ອນເວລາເຮັດວຽກຂອງເຂົາເຈົ້າໃຫ້ເປັນ 8 ຊົ່ວໂມງຕໍ່ມື້ ແລະ ປັບປຸງສະຫວັດດີການຂອງເຂົາເຈົ້າ, ພ້ອມໃຫ້ແມ່ຍິງມີສິດລົງຄະແນນສຽງ, ແຕ່ກໍບໍ່ເປັນຜົນ. ເຖິງວ່າການຮຽກຮ້ອງຂໍຈະບໍ່ສຳເລັດ, ຫຼາຍຮ້ອຍຄົນຂອງພະນັກງານຍິງຖືກຈັບ, ແຕ່ແມ່ຍິງທົ່ວໂລກສະໜັບສະໜູນການກະທຳດັ່ງກ່າວໄດ້, ເຮັດໃຫ້ແມ່ຍິງທົ່ວໂລກຮູ້ເຖິງສິດຂອງເຂົາເຈົ້າຫຼາຍຂຶ້ນ. ໃນວັນທີ 8 ມີນາ 1908 ພະນັກງານຍິງຫຼາຍກວ່າ 15,000 ຄົນ ໄດ້ຮຽກຮ້ອງໃຫ້ສິ້ນສຸດການເຮັດວຽກຂອງເດັກ ພາຍໃຕ້ຄຳຂວັນຂອງໂຄສະນາ ເຂົ້າຈີ່ ແລະ ດອກກຸຫຼາບ, ໝາຍເຖິງການກິນອາຫານພຽງພໍ, ໄດ້ຮັບອາຫານພຽງພໍ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ຈົນໃນທີ່ສຸດ, ມາຮອດວັນທີ 8 ມີນາ 1910 ຄວາມພະຍາຍາມຂອງແມ່ຍິງໄດ້ຮັບຜົນສຳເລັດ. ໃນກອງປະຊຸມສະມາຄົມສະຕີສັງຄົມນິຍົມຄັ້ງທີ 2 ຢູ່ໂກເປນຮາກ ປະເທດເດນມາກ, ມີຜູ້ຕາງໜ້າແມ່ຍິງຈາກ 17 ປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປະກາດຄວາມຕ້ອງການຂອງແມ່ຍິງຄື ຕ້ອງອະນຸຍາດໃຫ້ພວກເຂົາຫຼຸດເວລາເຮັດວຽກໃຫ້ເຫຼືອ 8 ຊົ່ວໂມງຕໍ່ມື້. ເວລາໃນການສຶກສາກໍຄືການພັດທະນາຄວາມສາມາດຂອງຕົນເອງ 8 ຊົ່ວໂມງ ແລະ 8 ຊົ່ວໂມງສຳລັບການພັກຜ່ອນ. ພ້ອມກັນນີ້ ໄດ້ປັບເງິນຄ່າແຮງງານຂອງແມ່ຍິງໃນລະດັບດຽວກັບແຮງງານຊາຍ. ພ້ອມດຽວກັນກໍຍັງມີຜົນປະໂຫຍດດ້ານສະຫວັດດີການສຳລັບແມ່ຍິງ ແລະ ແຮງງານເດັກພ້ອມ ແລະ ກຳນົດເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນຕັ້ງແຕ່ນັ້ນມາ. ເພື່ອຊຸກຍູ້ສົ່ງເສີມບົດບາດຂອງແມ່ຍິງລາວບັນດາເຜົ່າ, ພັກ ແລະ ລັດຖະບານໄດ້ຍົກສູງບົດບາດຂອງແມ່ຍິງໃນການຍົກລະດັບຄວາມຮູ້ຄວາມສາມາດ ແລະ ພັດທະນາຕົນເອງ ຈົນມີບົດບາດສຳຄັນໃນສັງຄົມ. ແມ່ຍິງຫຼາຍທ່ານໄດ້ຮັບການແຕ່ງຕັ້ງໃຫ້ກາຍເປັນການນຳຂັ້ນສູງຢູ່ອົງການຈັດຕັ້ງພັກ, ລັດ, ຢູ່ບັນດາກະຊວງ, ອົງການ ແລະ ທ້ອງຖິ່ນ. ແມ່ຍິງຫຼາຍຄົນໄດ້ກາຍເປັນນັກວາງແຜນ, ນັກພັດທະນາ, ປະກອບສ່ວນສຳຄັນໃນການສ້າງສາ ແລະ ພັດທະນາປະເທດຊາດ ແລະ ໄດ້ຍົກສູງບົດບາດຂອງແມ່ຍິງລາວຢູ່ເວທີພາກພື້ນ ແລະ ສາກົນ. ວັນທີ 8 ມີນາ ຖືເປັນເຫດການການເມືອງສຳຄັນໃນປະຫວັດສາດຂອງການຕໍ່ສູ້ຂອງແມ່ຍິງທົ່ວໂລກ, ເປັນການຢັ້ງຢືນເຖິງໄຊຊະນະອັນເປັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງທຸກຊັ້ນຄົນ. ເປັນວັນລະນຶກເຖິງການຕໍ່ສູ້ເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບໃນການພັດທະນາຕົນເອງ, ມີສິດສະເໝີພາບໃນການອອກແຮງງານ, ການເຮັດວຽກ, ການສຶກສາ, ສາທາລະນະສຸກ, ໄດ້ຮັບສະຫວັດດີການທີ່ເທົ່າທຽມ ແລະ ການດຳລົງຊີວິດໃນສັງຄົມ. ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງວຽງຈັນ ໄດ້ເນັ້ນໜັກຫຼາຍບັນຫາໃຫ້ຄະນະບໍລິຫານງານພັກເມືອງເຟືອງຊຸດໃໝ່ ຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງແຕ່ລະວຽກງານຂະແໜງການ ເພື່ອຮັບປະກັນໃຫ້ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ປາກົດຜົນເປັນຈິງ. ໃນໂອກາດໂອ້ລົມຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໃນວັນທີ 6 ມີນານີ້ ທີ່ສະໂມສອນເມືອງ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຊີ້ນຳໃຫ້ຄະນະບໍລິຫານງານພັກເມືອງ ເອົາໃຈໃສ່ຫຼາຍບັນຫາສຳຄັນຄື ໃຫ້ຮີບຮ້ອນນຳເອົາເນື້ອໃນມະຕິກອງປະຊຸມໃຫຍ່ຄັ້ງນີ້ລົງເຜີຍແຜ່, ເຊື່ອມຊຶມສູ່ຮາກຖານພັກ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າທຸກຊົນຊັ້ນໃນທົ່ວເມືອງ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ, ດ້ວຍການເພີ່ມທະວີຈັດຕັ້ງຜັນຂະຫຍາຍມະຕິດັ່ງກ່າວອອກເປັນໂຄງການ, ແຜນການລະອຽດ, ພ້ອມທັງນຳພາການຈັດຕັ້ງທຸກຂະແໜງການຂັ້ນເມືອງ, ຂັ້ນບ້ານ ແລະ ປະຊາຊົນບັນດາເຜົ່າ ມີສ່ວນຮ່ວມປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ. ຄະນະບໍລິຫານງານພັກເມືອງຊຸດໃໝ່ ຕ້ອງໄດ້ເພີ່ມທະວີຮັດແໜ້ນຄວາມສາມັກຄີ ໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມເອກະພາບ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງອັນໃຫຍ່ຫຼວງ, ສືບຕໍ່ເປັນຫຼັກແຫຼ່ງແກ່ນສານ, ເປັນຄັນທຸງ, ເປັນແກນນຳ, ນຳພາເຕົ້າໂຮມຄວາມສາມັກຄີໃນຖັນແຖວສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າໃນທົ່ວເມືອງ ໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງເຟືອງ ໃຫ້ນັບມື້ນັບຈະເລີນກ້າວໜ້າຂຶ້ນເລື້ອຍໆ. ຕັ້ງໜ້າຄົ້ນຄວ້າຮ່ຳຮຽນກຳແໜ້ນແນວທາງນະໂຍບາຍຂອງພັກ, ລັດ, ລັດຖະທຳມະນູນ, ບັນດາກົດໝາຍ, ກົດລະບຽບຂອງພັກ, ມະຕິ, ຄຳສັ່ງ ໃຫ້ກວ້າງຂວາງ ແລະ ເລິກເຊິ່ງ. ຍັງເຫັນວ່າມີຄວາມຈຳເປັນຍົກລະດັບຄວາມຮູ້ຄວາມສາມາດດ້ານເຕັກນິກວິຊາການ, ວິຊາສະເພາະ, ທິດສະດີການເມືອງ, ການປົກຄອງ, ຮຽນຮູ້, ຊອກຮູ້ປະສົບການ, ບົດຮຽນຈາກເຕັກໂນໂລຊີທີ່ທັນສະໄໝ. ສິ່ງສຳຄັນຕ້ອງຮູ້ຈັກຖອດຖອນບົດຮຽນຈາກຂະບວນການຕົວຈິງ, ຮ່ຳຮຽນຈາກມະຫາຊົນ, ຈາກມິດສະຫາຍ, ເພື່ອນຮ່ວມງານ, ຜູ້ຊົງຄຸນວຸດທິ, ອາວຸໂສ ທີ່ມີປະສົບການ ແລະ ຜູ້ຊຳນານງານໃນແຕ່ລະດ້ານຢ່າງເໝາະສົມ, ເພື່ອໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ມີຜົນສຳເລັດ ແລະ ຖືກຕ້ອງສອດຄ່ອງຕາມສະພາບຈຸດພິເສດຂອງທ້ອງຖິ່ນຕົນ ແລະ ໃນສະເພາະໜ້ານີ້ໃຫ້ສຸມໃສ່ແກ້ໄຂກຸ່ມຄົນບໍ່ດີ, ບັນຫາຢາເສບຕິດ, ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃຫ້ຫຼຸດລົງ ແລະ ເອົາໃຈໃສ່ການຄຸ້ມຄອງພົນລະເມືອງ, ຫຼີກລ່ຽງການຮັບພົນລະເມືອງຍົກຍ້າຍມາທີ່ບໍ່ຖືກຕ້ອງຕາມກົດລະບຽບຫຼັກການ, ຮີບຮ້ອນຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງທີ່ເປັນເອກະພາບ ແລະ ຮັບຮອງເອົາໃນກອງປະຊຸມຄັ້ງນີ້ ເຂົ້າສູ່ວຽກງານຕົວຈິງຂອງແຕ່ລະຂະແໜງການ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຕາມທ່າແຮງບົ່ມຊ້ອນເມືອງ. ເຮົານີ້ນຳພາໂດຍຜ່ານແນວທາງ, ໂດຍຜ່ານມະຕິຂອງພັກ, ພັກນຳພາໂດຍຜ່ານການຕິດຕາມກວດກາ, ຄືພວກເຮົາເນັ້ນນະ. ຄັນບໍ່ມີການກວດກາກໍບໍ່ຮູ້ວ່າການນຳພາເຮົາດີຫຼືບໍ່ດີ, ຕ້ອງນຳພາ. ພັກນຳພາໂດຍຜ່ານເອົາພະນັກງານສະມາຊິກຂອງພັກ, ເອົາຄະນະພັກໄປຮັບຜິດຊອບວຽກລັດ. ທຸກວຽກຢູ່ແຂວງວຽງຈັນເຮົານີ້ແມ່ນພັກເບິດ. ອັນນີ້ເປັນຜູ້ນຳພາ. ອັນນີ້ຂ້າພະເຈົ້າວ່າ ອັນນີ້ແມ່ນວ່າພັກເຮົານີ້ແມ່ນເປັນຜູ້ທີ່ນຳພາ, ເປັນຜູ້ທີ່ເອົາໃຈໃສ່. ທຸກສິ່ງທຸກຢ່າງແມ່ນເພື່ອຜົນປະໂຫຍດຂອງປະຊາຊົນ. ສະຫາຍ ຄຳພັນ ສິດທິດຳພາ ຍັງໄດ້ຮຽກຮ້ອງມາຍັງອົງຄະນະພັກເມືອງ ຈົ່ງພ້ອມກັນເຊີດຊູຄວາມເປັນເຈົ້າການຕໍ່ໜ້າທີ່ວຽກງານໃຫ້ສູງຂຶ້ນກວ່າເກົ່າ, ເຊີດຊູນ້ຳໃຈເອກະລາດ, ເປັນເຈົ້າການຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ໝັ່ນສຶກສາພັດທະນາຄວາມຮູ້ຄວາມສາມາດໃຫ້ສູງຂຶ້ນ, ປັບປຸງທັກສະຄວາມຄິດໃຫ້ໜັກແໜ້ນ, ຕ້ອງກ້າຄິດ, ກ້າເຮັດ ແລະ ກ້າຮັບຜິດຊອບ, ທັງເອົາໃຈໃສ່ຕໍ່ວຽກງານຢ່າງຕັ້ງໜ້າ, ຈຶ່ງຈະສາມາດເຮັດສຳເລັດຕາມແຜນການທີ່ໄດ້ວາງອອກ. ເມືອງເຟືອງ ແຂວງວຽງຈັນ ໄດ້ວາງແຜນພັດທະນາເສດຖະກິດສັງຄົມ ເພື່ອຈັດຕັ້ງປະຕິບັດແຕ່ນີ້ຮອດປີ 2029 ໂດຍຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ຕື້ກວ່າກີບ, ເຊິ່ງວາງຄາດໝາຍການຂະຫຍາຍຕົວຢູ່ໃນລະດັບ 6.5% ຕໍ່ປີ. ຄາດໝາຍດັ່ງກ່າວແມ່ນເນື້ອໃນຕົ້ນຕໍໃນແຜນພັດທະນາເສດຖະກິດສັງຄົມ ທີ່ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8. ຕິດຕາມໄດ້ຈາກລາຍງານ. ສະຫາຍ ຄຳສອນ ສີວົງດາວ ກຳມະການພັກເມືອງ, ຫົວໜ້າຫ້ອງການແຜນການ ແລະ ການລົງທຶນ ກ່າວວ່າ ໃນແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີ ຄືປີ 2025 ຫາ 2029 ເມືອງເຟືອງຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ຕື້ກວ່າກີບ, ຂະຫຍາຍຕົວໃນລະດັບ 6.5% ຕໍ່ປີ. ໃນນັ້ນ ກະສິກຳປ່າໄມ້ຂະຫຍາຍຕົວ 6.9%, ກວມເອົາ 37 ກວ່າສ່ວນຮ້ອຍ, ອຸດສາຫະກຳຂະຫຍາຍຕົວ 4 ກວ່າສ່ວນຮ້ອຍ, ກວມເອົາ 28 ກວ່າສ່ວນຮ້ອຍ, ບໍລິການຂະຫຍາຍຕົວ 7 ກວ່າສ່ວນຮ້ອຍ, ກວມເອົາ 33 ສ່ວນຮ້ອຍ ແລະ ພາສີອາກອນກວມເອົາ 1 ກວ່າສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນ 19 ລ້ານກວ່າກີບຕໍ່ຄົນຕໍ່ປີ, ເທົ່າກັບ 899 ໂດລາສະຫະລັດ. ອັດຕາການເພີ່ມຂຶ້ນຂອງພົນລະເມືອງສະເລ່ຍ 0.1% ຕໍ່ປີ. ຮອດປີ 2029 ຈະມີພົນລະເມືອງປະມານ 52,000 ກວ່າຄົນ. ດ້ານກະສິກຳ ເຮັດໃຫ້ເນື້ອທີ່ຜະລິດເຂົ້າໃຫ້ບັນລຸໄດ້ 7,000 ກວ່າເຮັກຕາ, ຜົນຜະລິດໃຫ້ໄດ້ 155,000 ກວ່າໂຕນ, ສະມັດຕະພາບ 4.5 ໂຕນຕໍ່ເຮັກຕາ, ຜະລິດສະບຽງອາຫານໃຫ້ໄດ້ 51,000 ກວ່າໂຕນ, ມູນຄ່າ 100 ກວ່າຕື້ກີບ. ໃນນັ້ນ ເຂົ້າໃຫ້ໄດ້ 31,000 ກວ່າໂຕນ, ຊີ້ນໃຫ້ໄດ້ 6,000 ກວ່າໂຕນ, ປາໃຫ້ໄດ້ 5,000 ກວ່າໂຕນ, ສັດປີກ ແລະ ໄຂ່ໃຫ້ໄດ້ 5,000 ກວ່າໂຕນ, ສຸມໃສ່ສ້ອມແປງຊົນລະປະທານໃຫ້ໄດ້ 15 ແຫ່ງ, ສະໜອງນ້ຳໃສ່ເນື້ອທີ່ທຳການຜະລິດ 6,000 ກວ່າເຮັກຕາ, ສັດລ້ຽງໃຫ້ເພີ່ມຂຶ້ນ 4.5% ຕໍ່ປີ, ສູ້ຊົນເຮັດໃຫ້ລວມຍອດອຸດສາຫະກຳບັນລຸ 461 ຕື້ກວ່າກີບ, ສ້າງຕະຫຼາດຊຸມຊົນໃຫ້ໄດ້ສາມແຫ່ງຄື ກຸ່ມຜາສັງ, ກຸ່ມບ້ານໂພນທອນ ແລະ ກຸ່ມບ້ານນາໃໝ່, ສ້າງຕະຫຼາດຊຸມຊົນຕິດພັນກັບເຄື່ອງທີ່ລະນຶກໃຫ້ໄດ້ສີ່ແຫ່ງ, ສູ້ຊົນເຮັດໃຫ້ມູນຄ່າການຂາຍຍົກຂາຍຍ່ອຍພາຍໃນເມືອງບັນລຸມູນຄ່າ 751 ຕື້ກວ່າກີບ, ສະເລ່ຍໃຫ້ເພີ່ມຂຶ້ນ 25% ຕໍ່ປີ, ສຸມໃສ່ສ້າງ ແລະ ປັບປຸງຕະຫຼາດຄືນໃໝ່, ມູນຄ່ານຳເຂົ້າສົ່ງອອກໃຫ້ບັນລຸມູນຄ່າ 1,000 ກວ່າຕື້ກີບ, ປັບປຸງສະມາຄົມທາງບົກທາງນ້ຳ, ຈັດສັນຄິວລົດ, ຄິວເຮືອ, ໜ່ວຍບໍລິການຂົນສົ່ງ, ດຶງດູດນັກທ່ອງທ່ຽວເຂົ້າມາເມືອງເຟືອງໃຫ້ໄດ້ 870,000 ທົ່ວຄົນ, ສ້າງໂຮງແຮມໃນລະດັບສາມດາວ, ສີ່ດາວ ທີ່ມີຫ້ອງປະຊຸມ ແລະ ຮ້ານອາຫານທີ່ໄດ້ມາດຕະຖານໃຫ້ໄດ້ສອງແຫ່ງຂຶ້ນໄປ, ສ້າງສູນຂໍ້ມູນຂ່າວສານ, ສູນຈຳໜ່າຍຜະລິດຕະພັນ ແລະ ເຄື່ອງທີ່ລະນຶກໃຫ້ໄດ້ໜຶ່ງແຫ່ງຂຶ້ນໄປ, ສ້າງທາງຢາງລຽບນ້ຳລີກ, ພັດທະນາສະຖານທີ່ຕູບເມືອງເຟືອງໃຫ້ເປັນສວນວັດທະນະທຳ, ເກັບລາຍຮັບເຂົ້າງົບປະມານໃຫ້ໄດ້ 18 ຕື້ກວ່າກີບ, ປະຕິບັດລາຍຈ່າຍຢູ່ໃນລະດັບ 6 ຕື້ກວ່າກີບ, ລະດົມເງິນຝາກໃຫ້ໄດ້ 323 ຕື້ກວ່າກີບ, ປ່ອຍເງິນສິນເຊື່ອໃຫ້ໄດ້ 30 ຕື້ກວ່າກີບ. ໃນນັ້ນ ພວກເຮົາກະຍຶດໝັ້ນວ່າເຮັດແນວໃດເພື່ອໃຫ້ເມືອງເຟືອງຂອງພວກເຮົານີ້ໄດ້ມີການພັດທະນາ, ໂດຍສະເພາະລະແມ່ນ ເຮັດໃຫ້ເມືອງເຟືອງພວກເຮົາມີການເຕີບໂຕຢູ່ໃນລະດັບການລົງທຶນ ຫຼືວ່າການພັດທະນານີ້ ລວມຍອດຜະລິດຕະພັນນີ້ ພວກເຮົາໃຫ້ບັນລຸ 1,000 ກວ່າຕື້ເນາະ ແລະ ສະເລ່ຍການເຕີບໂຕນີ້ ພວກເຮົາຈະໃຫ້ມັນເຕີບໂຕຢູ່ໃນລະດັບ 6.5% ຕໍ່ປີເນາະ. ໃນນັ້ນ ແລະ ພວກເຮົາຈະຖືເອົາວຽກງານການລົງທຶນນີ້ສຸມໃສ່ໃນການຜະລິດກະສິກຳເປັນສິນຄ້າ, ການປຸງແຕ່ງ, ການບໍລິການ, ການທ່ອງທ່ຽວເນາະ ແລະ ຍູ້ແຮງການສຸມໃສ່ເພື່ອເຮັດໃຫ້ເມືອງເຟືອງຂອງພວກເຮົາໄດ້ກາຍເປັນເມືອງທີ່ເອີ້ນວ່າບັນລຸຕາມຈຸດປະສົງລະດັບຄາດໝາຍເນາະ. ໃນນັ້ນລະພວກເຮົາຈະສຸມໃສ່ການລົງທຶນນີ້ຢູ່ໃນ 156 ໂຄງການເນາະ ພວກເຮົາສຸມໃສ່ເນາະ ເຮັດແນວໃດກໍເຮັດ ພວກເຮົາຈະຕ້ອງສຸມໃສ່. ໃນນັ້ນພວກເຮົາຈະຖືເອົາວຽກງານການພັດທະນາການທ່ອງທ່ຽວເນາະ ຕິດພັນກັບການປຸງແຕ່ງ ເປັນບັນຫາຕົ້ນຕໍ. ຄຽງຄູ່ກັນນີ້ກໍຈະເອົາໃຈໃສ່ລະດົມການລົງທຶນໃຫ້ໄດ້ 156 ໂຄງການ, ມູນຄ່າ 690 ຕື້ກວ່າກີບ. ໃນນັ້ນລົງທຶນຂອງລັດ 49 ໂຄງການ, ມູນຄ່າ 178 ຕື້ກວ່າກີບ, ກວມເອົາ 4.21% ຂອງການລົງທຶນຂອງເອກະຊົນ 86 ໂຄງການ, ມູນຄ່າ 483 ຕື້ກວ່າກີບ, ກວມເອົາ 69 ກວ່າສ່ວນຮ້ອຍ. ຈາກການຊ່ວຍເຫຼືອ 21 ໂຄງການ, ມູນຄ່າ 178 ຕື້ກວ່າກີບ, ກວມເອົາ 25 ກວ່າສ່ວນຮ້ອຍ. ສຸມໃສ່ການລົງທຶນທີ່ເປັນບຸລິມະສິດຂອງເມືອງ, ຂະຫຍາຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ໄດ້ 447 ຫົວໜ່ວຍ, ຊຸກຍູ້ສົ່ງເສີມວິສາຫະກິດຂອງລັດໃຫ້ເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ທ່ານຜູ້ຊົມ ໄປເບິ່ງທີ່ສວນຊາ 36 ເຊິ່ງຕັ້ງຢູ່ບ້ານຫຼັກ 36 ເມືອງປາກຊ່ອງ ແຂວງຈຳປາສັກ, ມີເນື້ອທີ່ແມ່ນ 150 ເຮັກຕາ, ສ້າງຕັ້ງຂຶ້ນໃນປີ 2015 ເປັນແຫ່ງທຳອິດທີ່ດຳເນີນທຸລະກິດກະສິກຳຕົວແບບຜະລິດຕະພັນຊາບູຮານ ແລະ ເປັນທີ່ຍອມຮັບຂອງຜູ້ບໍລິໂພກທັງພາຍໃນ ແລະ ຕ່າງປະເທດ. ມາຮອດປັດຈຸບັນແມ່ນຄົບຮອບ 8 ປີແຫ່ງການສ້າງຕັ້ງ ແລະ ໄດ້ຈັດຫຼາຍກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວ. ພິທີສະເຫຼີມສະຫຼອງບໍລິສັດສວນຊາ 36 ຄົບຮອບ 8 ປີ ໄດ້ຈັດຂຶ້ນໃນວັນທີ 6 ມີນາ 2025 ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ເຊຍ ຈົງຫາຍ ປະທານບໍລິສັດສວນຊາ 36 ພ້ອມດ້ວຍແຂກຖືກເຊີນ. ທ່ານນາງ ຢວນ ຖຽນ ຜູ້ອຳນວຍການສວນຊາ 36 ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 8 ປີທີ່ຜ່ານມາ, ຜະລິດຕະພັນຊາຂອງບໍລິສັດສວນຊາ 36 ນັບແຕ່ປີ 2017 ສວນຊາ 36 ໄດ້ສ້າງຜະລິດຕະພັນຊາບູຮານລາວ ໃຫ້ເປັນຜະລິດຕະພັນທີ່ເປັນຕົວແທນຂອງປະເທດລາວ, ໂດຍໄດ້ປະຕິບັດຕາມແນວຄວາມຄິດ ຖືເອົາທຳມະຊາດເປັນຫຼັກ, ໃສ່ໃຈໃນການປົກປັກຮັກສາຊັບພະຍາກອນຊາບູຮານທີ່ພວມຈະສູນພັນຂອງລາວໃຫ້ຄົງຢູ່ ແລະ ນຳສະເໜີໃຫ້ຊາບູຮານຊີວະພາບແກ່ຊາວໂລກໄດ້ຮັບຮູ້. ຜ່ານເວລາ 8 ປີ, ບໍ່ພຽງແຕ່ໄດ້ສຳເລັດການສົ່ງອອກໃບຊາເທົ່ານັ້ນ, ແຕ່ຍັງເປັນການປະກອບສ່ວນໃຫ້ເສດຖະກິດຂອງທ້ອງຖິ່ນມີການພັດທະນາທີ່ດີຂຶ້ນ. ສຳລັບໃບຊາທັງໝົດ ແມ່ນໄດ້ຜ່ານການກວດສອບດ້ວຍມາດຕະຖານ EU, ໄດ້ຮັບການຢັ້ງຢືນໃຫ້ເປັນຜະລິດຕະພັນປອດສານພິດ ແລະ ໄດ້ຮັບໃບຢັ້ງຢືນ GI ແລະ ມີການຂະຫຍາຍຕົວທີ່ໂດດເດັ່ນໃນຕະຫຼາດຂອງຫຼາຍປະເທດຢ່າງປະສົບຜົນສຳເລັດ, ອັນໄດ້ສ້າງຊື່ສຽງໃຫ້ຊາບູຮານຂອງລາວມີຊື່ສຽງໃນເວທີສາກົນ. ພ້ອມດຽວກັນນັ້ນ, ຍັງໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວຫຼາຍກວ່າ 100 ຄົນ. ສຳລັບສວນຊາ 36 ໂດຍສະເພາະຜະລິດຕະພັນຊາແດງ ແລະ ຊາຂາວຈາກສວນຊາ ຍັງໄດ້ຮັບລາງວັນຫຼຽນຄຳຈາກການປະກວດຊາສາກົນ, ໄດ້ຮັບລາງວັນຊະນະເລີດໃນການປະກວດຊາພາຍໃຕ້ຫົວຂໍ້ ຊາລາວກ້າວສູ່ສາກົນ ທີ່ແຂວງຫຼວງພະບາງ, ໄດ້ຮັບລາງວັນທຸລະກິດດີເດັ່ນ ແລະ ໄດ້ຮັບລາງວັນປະກອບສ່ວນດີເດັ່ນໃນງານວາງສະແດງສິນຄ້າອາຊຽນຄັ້ງທີ 20. ນອກຈາກນັ້ນ, ຜະລິດຕະພັນຊາຍັງໄດ້ຖືກກຳນົດເປັນຊາຂອງຂວັນແຫ່ງຊາດໃນການເຄື່ອນໄຫວວຽກງານການຕ່າງປະເທດ, ພ້ອມເຄື່ອນໄຫວໃນກິດຈະກຳອື່ນໆ. ໃນການສະເຫຼີມສະຫຼອງຄົບຮອບ 8 ປີຄັ້ງນີ້, ຍັງມີຫຼາຍກິດຈະກຳ ເປັນຕົ້ນການສະແດງສິລະປະວັນນະຄະດີ ໃນບົດຟ້ອນເກັບກ່ຽວໃບຊາ, ສະແດງການຊົງຊາ ແລະ ການຈັບສະຫຼາກມອບໂຊກໃຫ້ແກ່ຜູ້ເຂົ້າຮ່ວມງານເປັນຈຳນວນຫຼວງຫຼາຍ. ກົມເອກະສານແຫ່ງຊາດ ກະຊວງພາຍໃນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫໍເອກະສານເຂດປົກຄອງຕົນເອງ ເຜົ່າຈ້ວງກວາງຊີ ສາທາລະນະລັດ ປະຊາຊົນຈີນ ທີ່ໄດ້ມີການພົວພັນຮ່ວມມືກັນທາງດ້ານວຽກງານເອກະສານ ນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ເຊັນບົດບັນທຶກຄວາມເຂົ້າໃຈຮ່ວມກັນໃນປີ 2021. ເຫັນໄດ້ວ່າສອງຊາດລາວ-ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານນຳກັນຢ່າງບໍ່ຢຸດຢັ້ງ, ເຊິ່ງໄດ້ສະແດງອອກໄດ້ຮຽບຮຽງປຶ້ມປະຫວັດສາດມິດຕະພາບລາວ-ຈີນ ແລະ ຈັດພິມຈຳໜ່າຍອອກສູ່ສັງຄົມລາວ 500 ຫົວ. ທ່ານ ບຸນຍົງ ສີສຸພັນ ຫົວໜ້າກົມເອກະສານແຫ່ງຊາດ ກະຊວງພາຍໃນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ກົມເອກະສານແຫ່ງຊາດ ກະຊວງພາຍໃນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດ ປະຊາຊົນຈີນ ໄດ້ຮ່ວມກັນຈັດວາງສະແດງເອກະສານປະຫວັດສາດ ແລະ ເປີດໂຕປຶ້ມສັກຂີພະຍານປະຫວັດສາດຂອງມິດຕະພາບລາວ-ຈີນ. ສຳລັບປຶ້ມດັ່ງກ່າວທີ່ໄດ້ຈັດພິມຂຶ້ນ ແລະ ນຳມາເປີດໂຕໃນຄັ້ງນີ້ ມີທັງໝົດ 500 ຫົວ, ຊຶ່ງມີເນື້ອໃນສ່ອງແສງເຖິງການພົວພັນຮ່ວມມື ແລະ ຄວາມສາມັກຄີມິດຕະພາບລາວ-ຈີນ ໃນຕົ້ນຊຸມປີ 70 ຂອງສະຕະວັດທີ 20. ສູນກາງພັກຄອມມູນິດຈີນ ໄດ້ໃຫ້ການຊ່ວຍເຫຼືອຮັບເອົາພະນັກງານພັກລັດ ພ້ອມດ້ວຍຄອບຄົວ, ທະຫານ ແລະ ນັກສຶກສາລາວ ເຂົ້າມາປິ່ນປົວຢູ່ໂຮງໝໍຈຽງປິນ ຈົນຫາຍດີເປັນຈຳນວນຫຼາຍ. ປຶ້ມຫົວນີ້ຫັ້ນໄດ້ສະແດງໃຫ້ເຫັນຜົນງານ ແລະ ຜົນສຳເລັດຂອງໂຮງໝໍຈຽງປິນ ຄຸນໝິງຫັ້ນນະ, ໂຮງໝໍຈຽງປິນ ສປ ຈີນຫັ້ນໄດ້ເຄີຍຊ່ວຍເຫຼືອປິ່ນປົວການນຳພັກລັດຂອງເຮົາແຕ່ສະໄໝຕໍ່ສູ້ກູ້ຊາດເນາະ ແລ້ວກໍຈົນມາຮອດສະໄໝອັນປົດປ່ອຍປະເທດຊາດພີ້ແຫຼະ ນັ້ນ ແລ້ວກໍນັບແຕ່ປົດປ່ອຍປະເທດຊາດມານີ້ກໍຍັງມີໄດ້ປິ່ນປົວຢູ່ຄືເກົ່າ ຈຳນວນໜຶ່ງ. ແລ້ວສະແດງໃຫ້ເຫັນວ່າຢູ່ໃນປຶ້ມນີ້ມັນມີເລື່ອງການຂຽນປະຫວັດຄວາມເປັນມາຂອງການທີ່ໂຮງໝໍຈຽງປິນກວາງຊີນີ້ໄດ້ປິ່ນປົວການນຳລາວ ທັງຜູ້ ທັງເປັນການນຳພັກລັດ ກໍຄືເປັນນັກສຶກສາສະໄໝນັ້ນນະ ເພິ່ນໄດ້ໄປປິ່ນປົວຢູ່ຫັ້ນ ເພິ່ນຮັບເອົາໄປປິ່ນປົວ ແລ້ວກໍສ່ວນຫຼາຍກໍແມ່ນຫາຍດີເນາະ ຫາຍດີ. ເຊິ່ງສະແດງອອກຮູບພາບຢູ່ໃນປຶ້ມນີ້ ຄືຊິມີດັ່ງນີ້ເນາະ. ຖືວ່າຮູບພາບນີ້ກໍສະແດງໃຫ້ເຫັນຢູ່ໃນອັນ ມີຮູບພາບຂອງທ່ານໝໍເດ້ເນາະ ຈຳນວນທ່ານໝໍ ຜູ້ທີ່ເພິ່ນໄດ້ປິ່ນປົວອັນການນຳເຮົາແຕ່ກ່ອນຫັ້ນເນາະ ແລ້ວກໍມີບັນດາຜູ້ທີ່ເຄີຍໄປປິ່ນປົວຫັ້ນເນາະ ແບບມີຮູບພາບສະແດງອອກມານີ້ ນີ້ ພວກທີ່ຫາຍດີເດ້ນີ້ນະ ປິ່ນປົວແລ້ວຫາຍດີເນາະ ຖືວ່າຈະມີຮູບພາບຫຼາຍໆອັນຕ່າງໆໃນມານີ້. ປຶ້ມດັ່ງກ່າວຖືວ່າສະແດງໃຫ້ເຫັນເຖິງສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງລາວ-ຈີນ, ເຊິ່ງເຫັນໄດ້ວ່າສອງຊາດ ລາວ-ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານຢ່າງບໍ່ຢຸດຢັ້ງ, ເຊິ່ງໄດ້ກາຍເປັນປັດໄຈສຳຄັນໜຶ່ງທີ່ຕັດສິນຕໍ່ຜົນສຳເລັດ ແລະ ໄຊຊະນະຂອງພາລະກິດປ່ຽນແປງໃໝ່ຢູ່ໃນສອງປະເທດ. ນອກຈາກປຶ້ມດັ່ງກ່າວນີ້ແລ້ວ, ທັງສອງຝ່າຍຍັງໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມຊຸດສອງ ກ່ຽວກັບເສດຖະກິດ, ວັດທະນະທຳ, ສັງຄົມຂອງສອງຝ່າຍ ແລະ ຈະສຳເລັດໃນປີ 2025. ທິດທາງໃນຕໍ່ໜ້າ ພາຍຫຼັງປຶ້ມຫົວນີ້ສຳເລັດແລ້ວນະ ຕໍ່ໄປຈະມີຕື່ມສອງຫົວອີກເນາະ. ຫົວທີສອງນີ້ແມ່ນວ່າຈະໄດ້ເກັບຮູບພາບ ແລ້ວກໍລວບລວມຄຳບັນຍາຍຕ່າງໆ ຄຳເຫັນຕ່າງໆ ເພື່ອລວບລວມກ່ຽວກັບໂຮງຮຽນນ້ອງນ້ອຍອັນ 67 ຫັ້ນ ຢູ່ໜານໜິງ ແຂວງກວາງຊີນີ້ເນາະ ປຶ້ມຫົວໜຶ່ງອີກເນາະ. ພວກເຮົາຈະຮີບຮ້ອນໂຕນີ້ນະ ໃຫ້ມັນແລ້ວໃນປີນີ້ ວ່າຊັ້ນຊະ ຕາມທາງຈີນເພິ່ນຢາກໃຫ້ຮີບຮ້ອນແຫຼະ ເພາະວ່າເພິ່ນປີ 2026 ນີ້ເພິ່ນຊິສະຫຼຸບມັນຄົບຮອບຫຼາຍປີຫັ້ນແຫຼະ ວ່າຊະ ຄົບຮອບທີ່ການຮ່ວມມືຫຼາຍປີຂອງຈີນ ຄືຕາງໜ້າທູດກໍໄດ້ເວົ້າມາແລ້ວ. ແລ້ວມື້ນີ້ຫົວທີສອງນີ້ແມ່ນເວົ້າເລື່ອງການຮ່ວມມືທາງດ້ານສັງຄົມ, ເສດຖະກິດ, ວັດທະນະທຳເນາະ ຂອງເຮົາກັບກວາງຊີນີ້ນະ ເພື່ອວ່າໃຫ້ຜ່ານມາມີຫຍັງແດ່ທີ່ທາງອັນ ແຂວງກວາງຊີໄດ້ຊ່ວຍພວກເຮົາທາງດ້ານໃດແດ່ ເສດຖະກິດໄດ້ຊ່ວຍຫຍັງແດ່ ວັດທະນະທຳໄດ້ຊ່ວຍຫຍັງແດ່ ສັງຄົມໄດ້ຊ່ວຍຫຍັງແດ່ນະ ອັນນີ້ນະ. ສຳລັບປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ຈະຖືກແຈກຢາຍໃຫ້ທົ່ວກະຊວງ, ກົມກອງ ແລະ ທຸກບ່ອນທີ່ໄດ້ກຳນົດໄວ້ ເພື່ອໃຫ້ຄົນໃນສັງຄົມ ຫຼື ຄົນຮຸ່ນໃໝ່ໃຫຍ່ລຸນ ໄດ້ຮັບຮູ້ເຖິງມູນເຊື້ອອັນດີງາມດັ່ງກ່າວ, ເຂົ້າໃຈກ່ຽວກັບມູນເຊື້ອສາມັກຄີມິດຕະພາບ ແລະ ການຮ່ວມມືຮອບດ້ານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໂດຍຜ່ານຂໍ້ມູນເອກະສານປະຫວັດສາດຂອງສອງຊາດ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າ ແລະ ຫາຍາກ, ພ້ອມກັນສືບຕໍ່ປົກປັກຮັກສາສາຍພົວພັນມິດຕະພາບ ແລະ ຄວາມສາມັກຄີທີ່ເປັນມູນເຊື້ອນີ້ໄວ້ໃຫ້ໝັ້ນຄົງ, ແຂງແກ່ນຕະຫຼອດໄປ. ໄປເບິ່ງຕໍ່ທີ່ການເຜີຍແຜ່ມາດຕະຖານຮ້ານອາຫານສະອາດປອດໄພໃຫ້ຜູ້ປະກອບການຢູ່ທີ່ເມືອງວັງວຽງ. ກອງປະຊຸມເຜີຍແຜ່ຕິດຕາມກວດກາຊຸກຍູ້ ແລະ ປະເມີນມາດຕະຖານຮ້ານອາຫານສະອາດ ແລະ ປອດໄພຢູ່ທີ່ເມືອງວັງວຽງ ແຂວງວຽງຈັນ ຈັດຂຶ້ນໃນວັນທີ 4 ມີນາທີ່ຜ່ານມາ ຢູ່ທີ່ເມືອງວັງວຽງ ໂດຍການເປັນປະທານຂອງທ່ານ ໄຊສົມບັດ ບຸນນະພົນ ວ່າການຫົວໜ້າກົມຄຸ້ມຄອງທຸລະກິດການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ແສງແກ້ວ ສຸນທະວົງສາ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ຜູ້ຊີ້ນຳວຽກງານທ່ອງທ່ຽວແຂວງວຽງຈັນ, ມີບັນດາຜູ້ຕາງໜ້າຈາກກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ, ຜູ້ປະກອບການທຸລະກິດຮ້ານອາຫານ, ຮ້ານກິນດື່ມ ແລະ ຮ້ານບັນເທີງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ກໍເພື່ອເຜີຍແຜ່ຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບມາດຕະຖານຮ້ານອາຫານ ແລະ ປອດໄພໃຫ້ຜູ້ປະກອບການຮ້ານອາຫານໃນເມືອງວັງວຽງ, ທັງເປັນການພົບປະແລກປ່ຽນບົດຮຽນ, ປຶກສາຫາລື ເພື່ອປັບປຸງ ແລະ ຍົກລະດັບມາດຕະຖານຮ້ານອາຫານໃນເມືອງດັ່ງກ່າວໃຫ້ດີຂຶ້ນ. ທ່ານ ໄຊສົມບັດ ບຸນນະພົນ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ມີຄວາມໝາຍສຳຄັນຕໍ່ການພັດທະນາການທ່ອງທ່ຽວ ແລະ ສົ່ງເສີມສຸຂະພາບຂອງປະຊາຊົນໃນທ້ອງຖິ່ນ, ເຊິ່ງເມືອງວັງວຽງເປັນເມືອງທ່ອງທ່ຽວທີ່ມີຊື່ສຽງໂດ່ງດັງທັງພາຍໃນ ແລະ ຕ່າງປະເທດ, ເພື່ອສ້າງຄວາມໝັ້ນໃຈໃຫ້ກັບນັກທ່ອງທ່ຽວທີ່ມາຢ້ຽມຢາມເມືອງວັງວຽງ, ບໍ່ພຽງແຕ່ຊົມຊື່ນກັບທຳມະຊາດທີ່ສວຍງາມເທົ່ານັ້ນ, ແຕ່ຍັງເພີດເພີນກັບອາຫານແຊບໆຈາກຮ້ານອາຫານຕ່າງໆໃນເມືອງຕື່ມອີກ. ມາຕໍ່ທີ່ຂ່າວທ້ອງຖິ່ນ. ແຂວງຄຳມ່ວນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄູນຄຳຄັ້ງທີ 3. ສຳເລັດການດຳເນີນກອງປະຊຸມໃຫຍ່ຄັ້ງທີ 3 ຂອງຜູ້ແທນອົງຄະນະພັກເມືອງຄູນຄຳ ກໍໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ພາຍໃຕ້ການເປັນປະທານຂອງສະຫາຍ ແກ້ວບຸນຂວັນ ໄຊຍະວົງສາ ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງຄູນຄຳ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ວັນໄຊ ຜ່ອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຄຳມ່ວນ. ໃນກອງປະຊຸມບັນດາສະຫາຍທີ່ເຂົ້າຮ່ວມ ແມ່ນໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ ເພື່ອຕີລາຄາຜົນການຈັດຕັ້ງປະຕິບັດວຽກງານໃນ 5 ປີຜ່ານມາ ແລະ ພາກທິດທາງແຜນການໃນ 5 ປີຕໍ່ໜ້າ, ພ້ອມທັງຮ່າງແຜນພັດທະນາເສດຖະກິດສັງຄົມຕະຫຼອດໄລຍະ 5 ປີຜ່ານມາ, ສາມາດຕີລາຄາໃຫ້ເຫັນໄດ້ຜົນງານການເຄື່ອນໄຫວທີ່ພົ້ນເດັ່ນໃນຫຼາຍດ້ານ, ເປັນຕົ້ນ ແມ່ນວຽກນຳພາກໍ່ສ້າງ ແລະ ຂະຫຍາຍພັກ. ຜ່ານມາໄດ້ເອົາໃຈໃສ່ນຳພາກໍ່ສ້າງພັກ ແລະ ປັບປຸງການຈັດຕັ້ງຕາມຫ້າຫຼັກການສາມທິດນຳ ໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາ, ພ້ອມທັງແກ້ໄຂບັນດາປາກົດການຫຍໍ້ທໍ້ພາຍໃນພັກ. ທົ່ວເມືອງມີສາມຮາກຖານພັກ ແລະ ມີ 61 ໜ່ວຍພັກ, ມີສະມາຊິກພັກທັງໝົດ 1,124 ສະຫາຍ, ຍິງ 264 ສະຫາຍ. ການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນທົ່ວເມືອງບັນລຸ 80 ໜ່ວຍພັກ, ເທົ່າກັບ 65.57 ສ່ວນຮ້ອຍ, ທັງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວໃນການປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ແລະ ຕີລາຄາບາງບັນຫາດ້ານຄົງຄ້າງ, ພ້ອມທັງບົດຮຽນທີ່ຖອດຖອນໄດ້ ແລະ ພາກທິດທາງແຜນວຽກຈຸດສຸມໃນ 5 ປີຕໍ່ໜ້າ, ຕະຫຼອດຮອດມາດຕະການຈັດຕັ້ງປະຕິບັດ. ກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາສະຫາຍຜູ້ແທນທີ່ຕາງໜ້າໃຫ້ແຕ່ລະຂົງເຂດ, ເປັນຕົ້ນແມ່ນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ, ຂົງເຂດແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ, ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ ແລະ ຕາງໜ້າການຈັດຕັ້ງບ້ານຕົວແບບຈຳນວນໜຶ່ງ. ກອງປະຊຸມໄດ້ຮັບຟັງການຜ່ານເນື້ອໃນບົດສຳຫຼວດການນຳພາລວມ ແລະ ກ່າວລາໜ້າທີ່ຂອງຄະນະບໍລິຫານງານພັກເມືອງຊຸດເກົ່າ. ຈາກນັ້ນກໍໄດ້ຜ່ານເງື່ອນໄຂມາດຖານ ແລະ ແຈ້ງລາຍຊື່ຂອງບຸກຄະລາກອນທີ່ຈະສະໝັກເພື່ອຄັດເລືອກເຂົ້າໃນໂຄງປະກອບຂອງຄະນະບໍລິຫານງານພັກເມືອງຊຸດໃໝ່. ທັງໄດ້ຮັບຟັງການມີຄຳເຫັນຊີ້ນຳຂອງສະຫາຍ ວັນໄຊ ຜ່ອງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຄຳມ່ວນ. ຈຸດປະສົງເພື່ອແນໃສ່ຮັບປະກັນເຮັດໃຫ້ຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນ ຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ດຳເນີນໄປຢ່າງຖືກຕ້ອງສອດຄ່ອງຕາມລະບຽບຫຼັກການ, ເຊິ່ງມີຜູ້ສະໝັກຈຳນວນທັງໝົດ 27 ສະຫາຍ, ຍິງຫ້າສະຫາຍ, ຜ່ານການປ່ອນບັດຄັດເລືອກ ແລະ ຜົນການດຳເນີນກອງປະຊຸມຄັ້ງປະຖົມມະລຶກໃນຄັ້ງນີ້ ໄດ້ເລືອກເອົາຄະນະບໍລິຫານງານພັກເມືອງຄູນຄຳ ສະໄໝທີ 3 ຈຳນວນທັງໝົດ 23 ສະຫາຍ, ຍິງສີ່ສະຫາຍ, ເລືອກເອົາຄະນະປະຈຳພັກເມືອງຈຳນວນເຈັດສະຫາຍ, ຍິງສອງສະຫາຍ. ກອງປະຊຸມຕົກລົງເຫັນດີເປັນເອກະພາບ ເລືອກເອົາສະຫາຍ ແກ້ວບຸນຂວັນ ໄຊຍະວົງສາ ເປັນເລຂາຄະນະບໍລິຫານງານພັກເມືອງຄູນຄຳຊຸດໃໝ່. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຂອງສະຫາຍ ວັນໄຊ ຜ່ອງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຄຳມ່ວນ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວພັດທະນາເສດຖະກິດສັງຄົມຕະຫຼອດໄລຍະ 5 ປີ ພາຍໃຕ້ການນຳພາຂອງຄະນະບໍລິຫານງານພັກເມືອງ, ທັງໄດ້ຍົກໃຫ້ເຫັນເງື່ອນໄຂທ່າແຮງໃນການພັດທະນາເສດຖະກິດສັງຄົມຂອງເມືອງ ແລະ ການປະກອບສ່ວນເອົາໃຈໃສ່ໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນຜ່ານມາ. ພ້ອມນັ້ນ, ຍັງໄດ້ເນັ້ນໜັກໃຫ້ບັນດາສະຫາຍໃນຄະນະບໍລິຫານງານພັກເມືອງຊຸດໃໝ່ ພາຍຫຼັງສຳເລັດກອງປະຊຸມນີ້ແລ້ວ ໃຫ້ມີການແບ່ງງານ, ແບ່ງຄວາມຮັບຜິດຊອບໃນໝູ່ຄະນະຢ່າງລະອຽດຈະແຈ້ງ, ເຄົາລົບຫຼັກການລວມສູນປະຊາທິປະໄຕ, ຕົກລົງບັນຫາວຽກງານເປັນໝູ່ຄະນະ ແລະ ມີຄວາມສາມັກຄີພາຍໃນຢ່າງໜັກແໜ້ນ ເພື່ອເຮັດໃຫ້ສຳເລັດໜ້າທີ່ຄວາມຮັບຜິດຊອບທີ່ພັກລັດມອບໝາຍໃຫ້ມີປະສິດທິຜົນ ແລະ ນຳເອົາເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມໄປຈັດຕັ້ງຜັນຂະຫຍາຍ ຫັນໃຫ້ເປັນແຜນງານໂຄງການ ແລະ ພ້ອມກັນຈັດຕັ້ງປະຕິບັດ. ເມືອງບໍ່ແຕນ ແຂວງໄຊຍະບູລີ ຈັດປາຖະກະຖາວັນແມ່ຍິງສາກົນຄົບຮອບ 115 ປີ. ຈາກນັ້ນ, ທ່ານ ບຸນພະລັງ ວິໄລສັກ ວ່າການເຈົ້າເມືອງບໍ່ແຕນ ໄດ້ໃຫ້ກຽດປາຖະກະຖາ ພາຍໃຕ້ຄຳຂວັນວັນແມ່ຍິງສາກົນ 8 ມີນາ ທີ່ວ່າ ສິດທິ, ຄວາມສະເໝີພາບ, ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກທຸກຄົນ. ເນື້ອໃນເອກະສານທີ່ນຳມາປາຖະກະຖາປະກອບມີ ປະຫວັດຄວາມເປັນມາຂອງວັນແມ່ຍິງສາກົນວັນທີ 8 ມີນາ. ວັນທີ 8 ມີນາ ເຊິ່ງໄດ້ກຳເນີດຂຶ້ນໃນທ່າມກາງສະພາບເສດຖະກິດຂອງພວກສັກດິນາ ແລະ ນາຍທຶນຂະຫຍາຍຕົວ. ເມື່ອໂຮງຈັກໂຮງງານອຸດສາຫະກຳຂອງນາຍທຶນຂະຫຍາຍຕົວ ໄດ້ສ້າງຄວາມຮັ່ງມີໃຫ້ແກ່ພວກນາຍທຶນ, ແຕ່ຊ້ຳພັດຍິ່ງເພີ່ມຄວາມລຳບາກໃຫ້ແກ່ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນແມ່ຍິງ ຢູ່ພາຍໃຕ້ລະບອບສັກດິນາ. ນາຍທຶນແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງແຮງງານດ້ວຍລາຄາຖືກ. ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບົບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຕໍ່ກັບສະພາບການຕ່າງໆ ແລະ ຄວາມທໍລະມານດັ່ງກ່າວ, ກຳມະກອນແມ່ຍິງຮູ້ສຶກຄຽດແຄ້ນ ຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້ໃນວັນທີ 8 ມີນາ 1899 ທວງໃຫ້ພວກນາຍທຶນຕ້ອງໄດ້ແກ້ໄຂຊີວິດການເປັນຢູ່ໃຫ້ເຂົາເຈົ້າ. ນອກຈາກຜ່ານປະຫວັດຄວາມເປັນມາຂອງວັນທີ 8 ມີນາແລ້ວ, ຍັງໄດ້ຜ່ານບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ, ກອງປະຊຸມຕ່າງໆກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ນະໂຍບາຍສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ. ໃນພິທີຍັງໄດ້ຜ່ານບົດສະຫຼຸບຈັດຕັ້ງປະຕິບັດເຄື່ອນໄຫວວຽກງານຂອງສະຫະພັນແມ່ຍິງເມືອງບໍ່ແຕນພາຍໃນ 1 ປີ ໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ຕື່ມອີກ. ກອງປະຊຸມທາບທາມບຸກຄະລາກອນຮອບສອງ ຕິດພັນກັບການດຳເນີນຊີວິດການເມືອງທ້າຍສະໄໝ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຂອງຜູ້ແທນຊາວໜຸ່ມປະຊາຊົນປະຕິວັດລາວທົ່ວແຂວງຈຳປາສັກຄັ້ງທີ 9. ໃນກອງປະຊຸມໄດ້ເຜີຍແຜ່ເອກະສານສີ່ບົດຂອງຄະນະໂຄສະນາອົບຮົມສູນກາງພັກ ກໍຄື ເອກະສານຄວາມເຂົ້າໃຈກ່ຽວກັບການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ, ເອກະສານຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງຂອງພັກ, ເອກະສານຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ແລະ ເອກະສານເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ. ຈຸດປະສົງກໍເພື່ອເຮັດໃຫ້ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ມີຄວາມຮັບຮູ້ເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ, ເຂົ້າໃຈກ່ຽວກັບເນື້ອໃນທີ່ຕ້ອງກຳແໜ້ນໃນການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແລະ ເປັນເຈົ້າການນຳໄປຈັດຕັ້ງຜັນຂະຫຍາຍ ໃຫ້ເກີດຜົນເປັນຈິງ ເພື່ອເປັນການປັບປຸງພາຍໃນພັກ ກໍຄືຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ເພື່ອຄັດເລືອກບຸກຄະລາກອນທີ່ມີມາດຖານ, ເງື່ອນໄຂຕາມທີ່ໄດ້ກຳນົດໄວ້. ໃນກອງປະຊຸມຍັງໄດ້ຜ່ານບົດລາຍງານການເມືອງທັງສອງພາກ, ຜ່ານຮ່າງແຜນພັດທະນາຊາວໜຸ່ມ 5 ປີ ແລະ ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ. ຕໍ່ມາ, ປະທານກອງປະຊຸມກໍມີຄຳເຫັນຊີ້ນຳ ແລະ ປະກອບຄຳເຫັນເຈາະຈີ້ມໃສ່ສາມຮ່າງເອກະສານ ເພື່ອໃຫ້ຜູ້ແທນກອງປະຊຸມປະກອບຄຳເຫັນ. ໃນກອງປະຊຸມຍັງໄດ້ຜ່ານຄຳແນະນຳຂອງຄະນະກວດກາສູນກາງພັກ ເລກທີ 285/ຄກສພ ລົງວັນທີ 15 ກັນຍາ ປີ 2023 ກ່ຽວກັບການກະກຽມ ແລະ ດຳເນີນຊີວິດການເມືອງທ້າຍສະໄໝກອງປະຊຸມໃຫຍ່ສາມຂັ້ນຂອງພັກ. ພ້ອມນີ້ກໍໄດ້ຜ່ານມາດຖານເງື່ອນໄຂ ແລະ ດຳເນີນການທາບທາມບຸກຄະລາກອນເຂົ້າໃສ່ໂຄງປະກອບຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຮອບທີ 2 ຕື່ມອີກ. ໜ່ວຍພັກພະແນກການຕ່າງປະເທດແຂວງສາລະວັນ ດຳເນີນຊີວິດການເມືອງທ້າຍສະໄໝທີ 2 ຕິດພັນກັບການທາບທາມບຸກຄະລາກອນເຂົ້າໂຄງປະກອບຮອບທີ 2. ຈຸດປະສົງເພື່ອເຮັດໃຫ້ການກະກຽມດຳເນີນກອງປະຊຸມໃຫຍ່ຂອງຄະນະພັກແຕ່ລະຂັ້ນ ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ, ຖືກຕ້ອງຕາມທິດຊີ້ນຳຂອງຄະນະພັກຂັ້ນເທິງ ແລະ ມີຄວາມເປັນເອກະພາບກັນໃນທົ່ວແຂວງ, ເປັນການປັບປຸງພາຍໃນພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ເພື່ອຍົກສູງຄວາມສາມາດນຳພາຂອງພັກໃຫ້ສົມຄູ່ກັບໜ້າທີ່ການເມືອງໃນໄລຍະໃໝ່, ກວດກາຕີລາຄາການຊີ້ນຳນຳພາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ອົງຄະນະພັກເມືອງ ແລະ ຮາກຖານພັກໃນທົ່ວແຂວງ, ແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ, ຂອງເມືອງ ແລະ ຂະແໜງການຢ່າງຮອບດ້ານ, ຖືກຕ້ອງພາວະວິໄສ. ພ້ອມກັນນັ້ນກໍເພື່ອກຳນົດທິດທາງໜ້າທີ່ຄາດໝາຍສູ້ຊົນແຕ່ລະດ້ານຂອງຄະນະພັກແຕ່ລະຂັ້ນ ແລະ ແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າໃຫ້ຖືກຕ້ອງສອດຄ່ອງກັບຕົວຈິງ ແລະ ສາມາດປະຕິບັດໄດ້, ຮັບປະກັນການເລືອກເຟ້ນບຸກຄະລາກອນເຂົ້າໃນຄະນະພັກແຕ່ລະຂັ້ນໃຫ້ຖືກຕ້ອງຕາມມາດຖານເງື່ອນໄຂທີ່ກຳນົດໄວ້, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ແລະ ສ້າງຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ການນຳພາຂອງພັກ, ຊຸກຍູ້ຂະບວນການແຂ່ງຂັນວຽກງານຮອບດ້ານ, ປຸກລະດົມພະນັກງານສະມາຊິກພັກ ແລະ ປະຊາຊົນເຂົ້າຮ່ວມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ວຽກງານສາມສ້າງ ແລະ ການຈັດຕັ້ງປະຕິບັດສອງວາລະແຫ່ງຊາດໃຫ້ເປັນຂະບວນຟົດຟື້ນ. ຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານສະໄໝທີ 4, ຮັບຟັງການຜ່ານຮ່າງບົດລາຍງານການເມືອງ, ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງການ 5 ປີ ແລະ ທິດທາງແຜນການໃນ 5 ປີຕໍ່ໜ້າ 2025 ຫາ 2029, ປະກອບຄຳຄິດຄຳເຫັນໃສ່ຮ່າງເນື້ອໃນເອກະສານຕ່າງໆ ເພື່ອປັບປຸງເນື້ອໃນໃຫ້ສົມບູນ. ພ້ອມນັ້ນກໍໄດ້ມີການດຳເນີນຊີວິດການເມືອງທ້າຍສະໄໝ, ຜ່ານບົດສຳຫຼວດຕົນເອງ, ຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ຜ່ານມາດຖານເງື່ອນໄຂຂອງຜູ້ທີ່ຈະອອກຮັບສະໝັກເລືອກຕັ້ງຄະນະໜ່ວຍພັກຊຸດໃໝ່ ແລະ ຜ່ານມາດຖານເງື່ອນໄຂເລຂາ, ຮອງເລຂາ, ປະທານ ແລະ ຮອງປະທານກວດກາພັກ, ພ້ອມທັງໄດ້ມີການປ່ອນບັດທາບທາມຮອບທີ 2 ຕື່ມອີກ. ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາປະຊາຊົນແຂວງ ແລະ ພະນັກງານລັດຖະກອນຂອງສະພາປະຊາຊົນແຂວງ ກ່ຽວກັບການສ້າງຮ່າງບັນດານິຕິກຳ ແລະ ເອກະສານຮັບໃຊ້ໃຫ້ແກ່ການດຳເນີນກອງປະຊຸມສະພາປະຊາຊົນແຂວງສະຫວັນນະເຂດ. ກອງປະຊຸມຝຶກອົບຮົມຄັ້ງນີ້ແມ່ນເປັນກອງປະຊຸມວິຊາການ ເຊິ່ງມີຄວາມໝາຍຄວາມສຳຄັນ ແນໃສ່ການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງພະນັກງານລັດຖະກອນ ທີ່ເປັນເສນາທິການໃຫ້ມີຄວາມຊຳນິຊຳນານງານ ແລະ ເປັນມືອາຊີບ, ການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານລັດຖະກອນສະພາປະຊາຊົນແຂວງ ຖືວ່າເປັນການຮຽນຮູ້ເອົາບົດຮຽນຫຼັກການອັນໃໝ່ໆ ຈາກວິທະຍາກອນຜູ້ທີ່ມີບົດຮຽນປະສົບການຈາກສະພາແຫ່ງຊາດ ໃນການສິດສອນກໍຄືການລົງເລິກວຽກງານອັນສະເພາະຢ່າງຫຼາກຫຼາຍພໍສົມຄວນ ແລະ ເປັນໂອກາດອັນດີທີ່ຈະໄດ້ແລກປ່ຽນຄວາມຄິດຄວາມເຫັນ, ຖອດຖອນບົດຮຽນປະສົບການເຊິ່ງກັນແລະກັນ ໃນການຕັ້ງໜ້າປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງນັກສຳມະນາກອນຈະໄດ້ຮັບຟັງການນຳສະເໜີຢູ່ສາມຫົວຂໍ້ຄື ຄວາມຮູ້ພື້ນຖານກ່ຽວກັບການສັງລວມຄຳເຫັນໃຫ້ປະທານກອງປະຊຸມ, ການຮ່າງຄຳຖາມເຈາະຈີ້ມ, ບົດຄຳເຫັນຕ່າງໆ ແລະ ການຮ່າງບົດລາຍງານກອງປະຊຸມສະພາປະຊາຊົນແຂວງໃນແຕ່ລະຄັ້ງ ແລະ ບົດຮຽນຕົວຈິງໃນການກະກຽມກອງປະຊຸມຮອບດ້ານຂອງສະພາແຫ່ງຊາດ. ກອງປະຊຸມຝຶກອົບຮົມຄັ້ງນີ້ແມ່ນນຳໃຊ້ງົບປະມານຂອງສະພາປະຊາຊົນແຂວງ ແລະ ໄດ້ດຳເນີນຈົນຮອດວັນທີ 4 ມີນາ 2025 ຈຶ່ງສຳເລັດ. ມາທີ່ໄລຍະນີ້ ພວກເຮົາຈະມາສະເຫຼີຍຜູ້ໂຊກດີທີ່ໄດ້ເຂົ້າຮ່ວມຕອບຄຳຖາມຊິງລາງວັນກັບຂ່າວເຊົ້າລຸ້ນວັນໃໝ່ນຳພວກເຮົາ ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເຊິ່ງວ່າໃນມື້ວານນີ້ ທາງທີມຂ່າວເຊົ້າຂອງພວກເຮົາກໍໄດ້ຕັ້ງຄຳຖາມໄປໃຫ້ທ່ານຜູ້ຊົມໄດ້ມາຮ່ວມຫຼິ້ນກິດຈະກຳນຳພວກເຮົາ ເຊິ່ງວ່າຄຳຖາມທີ່ພວກເຮົາຖາມໄປໃນມື້ວານນີ້ແມ່ນ ປະທານໄກສອນ ພົມວິຫານ ດຳລົງຕຳແໜ່ງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ເປັນປະທານພັກແຕ່ປີໃດຫາປີໃດ? ເຊິ່ງມື້ວານນີ້ກໍໄດ້ຖາມໄປ ແລະ ກໍມີຄຳຕອບໃຫ້ເລືອກສາມຄຳຕອບ ນັ້ນກໍຄື ຂໍ້ ກ ປີ 1950 ຫາ 1990, ຂໍ້ ຄ 1955 ຫາ 1992 ແລະ ຂໍ້ ຂ 1956 ຫາ 1991. ເຊິ່ງວ່າຄຳຕອບທີ່ຖືກຕ້ອງແມ່ນຂໍ້ ຂ ໄຂ່ ປີ 1955 ຫາປີ 1992 ເຊິ່ງເປັນຄຳຕອບທີ່ຖືກຕ້ອງ, ເຊິ່ງປະທານໄກສອນ ພົມວິຫານ ໄດ້ດຳລົງຕຳແໜ່ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ເປັນປະທານພັກໃນຊ່ວງໄລຍະປີ 1955 ຫາປີ 1992 ເຊິ່ງວ່າໄດ້ມີສອງຜູ້ໂຊກດີທີ່ໄດ້ເຂົ້າມາຮ່ວມຫຼິ້ນກິດຈະກຳນຳພວກເຮົາ, ເຊິ່ງວ່າຜູ້ທຳອິດທີ່ຕອບໄວ ນັ້ນກໍຄືຜູ້ໃຊ້ເຟສບຸກທີ່ຊື່ວ່າ ນ້ອຍ ແກ້ວກັນຍາ. ສ່ວນວ່າຜູ້ທີສອງທີ່ໄດ້ຮັບລາງວັນເປັນເສື້ອທີ່ພິທີກອນສອງຄົນທີ່ພວກເຮົາໄດ້ນຸ່ງໃນມື້ນີ້ກໍແມ່ນຜູ້ໃຊ້ເຟສບຸກ ດາ ສຸລິຍົງ, ເຊິ່ງວ່າສອງທ່ານນີ້ກໍເປັນຜູ້ໂຊກດີທີ່ໄດ້ມາຮ່ວມກິດຈະກຳຖາມຕອບນຳຂ່າວເຊົ້າລຸ້ນວັນໃໝ່ກັບພວກເຮົາ, ເຊິ່ງວ່າກິດຈະກຳຂອງພວກເຮົາກໍຈະດຳເນີນໄປເລື້ອຍໆ ຈົນຮອດວັນສ້າງຕັ້ງພັກປະຊາຊົນປະຕິວັດລາວຈຶ່ງຈະສິ້ນສຸດ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນວັນໃໝ່ໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມງານຂ່າວຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.